ສະບາຍດີນ້ອງໆ ໝູ່ໆ ທຸກຄົນ. ມື້ນີ້ຈັນຈະມາບອກວິທີການແບບບໍ່ໂຊແລັງ. ບາງຄົນກໍຍັງບໍ່ຮູ້ວິທີເນາະ, ຄືຂ້ອຍເອງຂ້ອຍກໍຫາກໍຮູ້ເນາະ. ໂອເຄ ກໍມາບອກຕໍ່ໆກັນໄປ. ຄືເຮົາຈະບໍ່ໂຊແລັງ ຄືຂ້ອຍນີ້ໄດມອນ 2 ຂ້ອຍບໍ່ຢາກໂຊ, ຂ້ອຍຢາກໂຊແຕ່ເລເວວຂ້ອຍເນາະ. ການຫຼິ້ນກໍກາກໆແດ່. ຄືຂັ້ນຕອນທຳອິດເຮົາກໍເຂົ້າຄອນ ຄືເຂົ້າອີ່ຫຍັງບໍ່ຮູ້ແຫຼະ ພື້ນປົກເຮົາເນາະ, ມັນຈະມີພື້ນປົກ ແລ້ວເຮົາຈະໃສ່ວ່າໂຊລະດັບແລັງ. ຄືຂ້ອຍນີ້ ຂ້ອຍເລືອກບໍ່ໂຊເນາະ ຄືແລັງຕ່ຳ ແລັງຕ່ຳບໍ່ໂຊ, ໂຊແຕ່ເລເວວຂອງເຮົາເອງເນາະ. ຄືທີ່ເຫັນນັ້ນແຫຼະ ໂຊແຕ່ເລເວວ ລະດັບແລັງເຮົາຈະບໍ່ໂຊເນາະ ເພາະວ່າຫຼິ້ນກາກແຮງເລີຍ ເອົາລະດັບຕ່ຳ. ຄລິບນີ້ກໍບໍ່ມີຫຍັງຫຼາຍມາ ບາງຄົນກໍຍັງບໍ່ຮູ້ ບາງຄົນເຫັນຄົ້ນຫາໃນຢູທູບມັນບໍ່ມີ ເລີຍລອງມາເຮັດເບິ່ງ ບາງເທື່ອນ້ອງໆໜູໆ ຫຼືວ່າບາງຄົນຍັງບໍ່ຮູ້ຫັ້ນນະ. ຄລິບນີ້ບໍ່ມີຫຍັງຫຼາຍ ຝາກກົດໄລກົດແຊເປັນກຳລັງໃຈໃຫ້ຂ້ອຍແດ່ເດີ. ບາຍບາຍ.